ສະບາຍດີເນາະ, ມື້ນີ້ຈະມາສອນການເຊື່ອມຕໍ່ເນັດໃຫ້ກັບທີວີ ເອົາໄວ້ເບິ່ງຢູທູບເນາະ. ຈາກທີ່ເຮົາເບິ່ງໂທລະສັບ 4 ນິ້ວ ມື້ນີ້ມາເບິ່ງຢູ່ໃນທີວີ 32 ນິ້ວ. ຈະເບິ່ງທີວີລຸ້ນນີ້ຈະຕໍ່ເນັດໄດ້ເນາະ. ທີວີລຸ້ນນີ້ເປັນລຸ້ນສະມາດທີວີ, ສະມາດທີວີກໍເໝືອນກັບສະມາດໂຟນ. ສະມາດທີວີຍີ່ຫໍ້ອາໂຄນາຕິກ ລຸ້ນ AN32DH800HM. ລຸ້ນນີ້ຈະຕໍ່ເນັດໄດ້ເດີ, ດຽວຈະຕໍ່ໃຫ້ເບິ່ງ. ກ່ອນອື່ນໄປເບິ່ງເລີຍ ວິທີຕໍ່ໃຫ້ແບບໃດ. ເປີດທີວີກ່ອນເນາະ. ເປີດອອກມາໜ້າຕາຈະເປັນແບບນີ້ເນາະ. ກ່ອນເຮົາຕໍ່ເນັດ ກ່ອນຕໍ່ເນັດຕໍ່ໄວຟາຍ ຕ້ອງໄປທີ່ຕັ້ງຄ່າເນາະ, ຕັ້ງຄ່າ. ມັນຈະຊ້າໜ້ອຍໜຶ່ງ. ເຂົ້າມາທີ່ຕັ້ງຄ່າ, ເຂົ້າມາທີ່ເຄືອຂ່າຍ ແບບໄຮ້ສາຍ, ເຄືອຂ່າຍໄຮ້ສາຍ. ເມື່ອປ່ອຍຮອດສະປອດ ມັນຈະຂຶ້ນມານີ້ ແລ້ວເຮົາກົດຕົວນີ້ເດີ ຮອດສະປອດ, ຮອດສະປອດ ຮອດສະປອດຂອງເຮົາ. ໂອເຄ ມັນຈະບອກໃສ່ລະຫັດ, ລະຫັດກໍຄືເຮົາຕັ້ງເອົາເອງ. 19791970. ເມື່ອຕັ້ງລະຫັດແລ້ວກົດຕົກລົງເລີຍ. ເຊື່ອມຕໍ່ເລີຍ. ເມື່ອມັນເຊື່ອມຕໍ່ສຳເລັດ ມັນຈະຂຶ້ນໝາຍຖືກໃສ່ນີ້. ມັນຈະບອກວ່າເຊື່ອມຕໍ່ແລ້ວ, ເຮົາອອກໄປເລີຍບາດນີ້ນະ, ເບິ່ງຢູທູບໄດ້ເລີຍ. ມັນຈະຊ້າໜ້ອຍໜຶ່ງເນາະ, ບໍ່ເໝືອນໂທລະສັບ. ມາລະ ຢູທູບມາລະ. ລອງເບິ່ງຈັກຄລິບເນາະ. ງ່າຍນິດດຽວເນາະ ໃນການເຊື່ອມຕໍ່ອິນເຕີເນັດກັບທີວີ. ເນາະ ກໍມີອັນນີ້ເນາະ ການເຊື່ອມຕໍ່ອິນເຕີເນັດ ການເຊື່ອມຕໍ່ໄວຟາຍໃຫ້ກັບທີວີ ງ່າຍໆ. ຖ້າຜູ້ໃດຢາກຫຼິ້ນກໍລອງເຊື່ອມຕໍ່ລອງເບິ່ງເນາະ. 7 ເດືອນຄັບ ແຕ່ວ່າຍັງຈ່ອຍເໝືອນເດີມ.